ມາ ມາ ເຮົາຊິມາພາໄປຮັບລາຍໄດ້ກ່ອນທີ່ວ່າຕຸດຈີນຊິມາຮອດເນາະທຸກຄົນເນາະ. ໃກ້ຊິຮອດຕຸດຈີນແລ້ວ ເຮົາມາເບິ່ງກັນວ່າວິທີການຫາລາຍໄດ້ຜ່ານທາງ Binance ເນາະທຸກຄົນ ມັນຊິເຮັດແນວໃດແດ່ເນາະ. ມາທຸກຄົນ ນີ້ເນາະ ກ່ອນອື່ນໃຫ້ທຸກຄົນມາໜ້າ Binance ເນາະທຸກຄົນເນາະ ລັອກອິນອີ່ຫຍັງແລ້ວລຽບຮ້ອຍເນາະ. ນີ້ກະຊິເຫັນປະມານນີ້ເນາະທຸກຄົນເນາະ. ພໍເຫັນປະມານນີ້ເນາະ ໄປທີ່ໜ້າຄຳວ່າໜ້າຫຼັກເນາະທຸກຄົນເນາະ ກົດຄຳວ່າລະຫັດອ້າງອີງນີ້ເນາະທຸກຄົນເນາະ. ວິທີເອົາລິງ ອັນນີ້ຄືບອກວິທີເອົາລິງ ລິງສະໝັກໄປແນະນຳໝູ່ເນາະທຸກຄົນເນາະ ເພາະວ່າ ຖ້າເຮົາໄດ້ ຖ້າມີໝູ່ເຂົາສະໝັກເຂົ້າມາ ເຮົາມີສິດໄດ້ລຸ້ນຮັບ ຊອງຕຸດຈີນເນາະທຸກຄົນເນາະ ຊອງຕຸດຈີນເນາະ ຊອງແດງຕຸດຈີນເນາະທຸກຄົນເນາະ 500 ຫຼຽນເນາະທຸກຄົນເນາະ. ຊະນະ ຢືນຢັນ ຢືນຢັດເພື່ອຊະນະ 500 ເນາະທຸກຄົນເນາະ. ເຮົາກໍແຄ່ກົດມາທີ່ວ່າລະຫັດອ້າງອີງແມ່ນບໍ່ ແລ້ວກໍກົດຄຳວ່າເຊີນໝູ່ນີ້ເນາະ. ພໍກົດຄຳວ່າເຊີນໝູ່ ໃຫ້ທຸກຄົນມາກົດຄັດລອກເອົາລິງ ລິງການແນະນຳນີ້ເນາະ ໝ່ອງນີ້ເນາະ. ແລ້ວກະຖ້າໝູ່ທີ່ຍັງບໍ່ໄດ້ມີລະຫັດແນະນຳເນາະທຸກຄົນເນາະ ກໍຄືກົດເອົາຄັດລອກເອົາລະຫັດແນະນຳຂອງຂ້ອຍນີ້ເນາະ ແຊໄປເລີຍທຸກຄົນເນາະ ແຊໄປ WhatsApp Facebook ແມ່ນຫຍັງກໍໄດ້ເນາະທຸກຄົນເນາະ ແຊໄປເລີຍເນາະ. ຖ້າໃຜຊະນະມາສາມາດເປີດຊອງແດງໄດ້ເນາະທຸກຄົນເນາະ. ເຮົາກໍມາອ່ານກົດລະບຽບແນວນີ້ເນາະ. ຄລິກທີ່ເຊີນໝູ່ໃນໜ້ານີ້ເພື່ອປ່ຽນ ເພື່ອແບ່ງປັນລິງ ID ຂອງກິດຈະກຳຜູ້ແນະນຳຂອງທ່ານ. ເຊີນໝູ່ເຂົ້າຮ່ວມລົງທະບຽນ ແລະ ເຮັດສຳລັບທຸກໜ້າວຽກທີ່ຕ້ອງການ. ແລະກະອັນສຸດທ້າຍກໍຄືໃຊ້ແອັບ Binance ເພື່ອປົດລັອກຜົນຕອບແທນແພັກເກັດສີແດງຂອງທ່ານ. ກົດລະບຽບ ໜຶ່ງ ທັງຜູ້ແນະນຳ ແລະ ຜູ້ຖືກແນະນຳສາມາດປົດລັອກແພັກເກັດສີແດງທີ່ມີມູນຄ່າ 18 USDC ໃນແຕ່ລະຄັ້ງພາຍໃນ 48 ຊົ່ວໂມງ. ໝາຍເຖິງວ່າຜູ້ແນະນຳກໍໄດ້ເນາະທຸກຄົນເນາະ ສາມາດປົດ ສາມາດເປີດຊອງແດງ ຜູ້ແນະນຳກໍໄດ້ ແລ້ວກະຜູ້ທີ່ຖືກແນະນຳກໍໄດ້ ກໍຄືຜູ້ທີ່ສະໝັກເຂົ້າມາກໍໄດ້ຄືກັນເນາະທຸກຄົນເນາະ ສາມາດມີສິດໄດ້ຄືກັນເນາະ ໃນຊອງແດງນີ້ເນາະທຸກຄົນເນາະ. 48 ຊົ່ວໂມງ ຫຼັງຈາກການແນະນຳໝູ່ ແນະນຳສຳເລັດວຽກຕໍ່ໄປນີ້ ແລະ ລະຫວ່າງໄລຍະເວລາກິດຈະກຳ ຝາກເງິນກີບ ຝາກເງິນເກີນ 100 ຫຼຽນ ຜ່ານການຝາກເງິນສົດ ກໍຄືກົດລະບຽບເນາະທຸກຄົນເນາະ ກໍຄືເຮົາແນະນຳໝູ່ ໝູ່ຝາກເງິນເກີນ 100 ຫຼຽນເນາະ ກໍຄືຜ່ານກົດເຂົາເນາະທຸກຄົນເນາະ ຜ່ານການຝາກເງິນສົດ ການຊື້ຂາຍ PUP ຫຼື ບັດເຄຣດິດເດບິດ ຫຼື ຊື້ຂາຍຜ່ານ ຫຼື ຊື້ຂາຍກວ່າ 200 ຜ່ານສະຕັອກ ຫຼື ອີ່ຫຍັງເກາະ ພາສາອັງກິດຂ້ອຍອ່ານບໍ່ອອກ. ປະລິມານການຊື້ຂາຍທັງໝົດເປີດຢູ່ການຄູ່ການຊື້ຂາຍ ຄ່າທຳນຽບ ລວມເຖິງການປ່ຽນແປງລະຫວ່າງ ແລະ ການຈະບໍ່ຖືກຖືວ່າເປັນລິມິດການຊື້ຂາຍທີ່ຖືກຕ້ອງ. ຜູ້ໃຊ້ແຕ່ລະຄົນສາມາດປົດລັອກແພັກເກັດສີແດງໄດ້ສູງສຸດ 10 ກ່ອງພຸ້ນເດີທຸກຄົນເນາະ 10 ກ່ອງເນາະ. ຜູ້ແນະນຳ ແລະ ຜູ້ຖືກແນະນຳຈະບໍ່ໄດ້ຮັບບັດຄືນຄ່າທຳນຽບການຊື້ຂາຍ 100 ຫຼຽນ ຫຼື ຄ່ານາຍໜ້າຈາກຜູ້ແນະນຳໃໝ່ທີ່ລົງທະບຽນໂດຍໃຊ້ລິງແນະນຳກິດຈະກຳນີ້. Binance ສະຫງວນສິດທີ່ຈະຕັດສິດຜູ້ເຂົ້າຮ່ວມ ຖອນຄືນລາງວັນ ຖ້າພວກເຂົາມີສ່ວນຮ່ວມໃນກິດຈະກຳທີ່ບໍ່ຊື່ສັດ ຫຼື ລະເມີດໃນຊ່ວງໂປຣໂມຊັນກິດຈະກຳດັ່ງກ່າວ ປະກອບມີ ແຕ່ບໍ່ຈຳກັດພຽງແຕ່ລົງທະບຽນບັນຊີຫຼາຍກວ່າ ຫຼາຍຈາກທີ່ຢູ່ IP ດຽວກັນ ຫຼື ອຸປະກອນການສ້າງກົດລະບຽບຂໍ້ມູນດຽວກັນ. ຫຼັງຈາກການລົບບັນຊີ ແລະ ການລົງທະບຽນບັນຊີຫຼາຍໃນດຽວກັນ, ຂໍສະຫງວນສິດຂອງການຕີຄວາມໝາຍສຸດທ້າຍຂອງການເບິ່ງ ການສົ່ງເສີມການນີ້. ອໍ ກໍຄືຖ້າໃຜລະເມີດກົດນີ້ກໍຄືບໍ່ໄດ້ຮັບເນາະທຸກຄົນເນາະ, ກໍຄືແຕ່ລະຄົນບໍ່ໃຫ້ໃຊ້ຫຼາຍບັນຊີນະທຸກຄົນເນາະ, ກົດຂອງເຂົາເນາະ. ຖ້າເຈົ້າໃຊ້ຫຼາຍບັນຊີ ຖ້າເຂົາຕວດສອບພົບ ເຈົ້າກໍຄືໝົດສິດບໍ່ໄດ້ຮັບເນາະທຸກຄົນເນາະ. ເນາະ ກໍງ່າຍໆເລີຍເນາະ ກໍຄືສາມາດເປີດຊ່ອງແດງໄດ້. ມີຫຼາຍທຸກຄົນ ທີ່ສ້າງລາຍໄດ້ໃນນີ້. ໂອເຄເນາະທຸກຄົນເນາະ ເປັນຈັ່ງໃດເນາະ ຈັ່ງໃດກໍຕາມເນາະ ຝາກກົດໄລ ກົດ Subscribe ກົດຕິດຕາມໃຫ້ແດ່ເດີ. ສະບາຍດີ.